ພະທາດຫຼວງວຽງຈັນອົງສະຫງ່າແຫ່ງນີ້ ໄດ້ຮັບການສ້າງຂຶ້ນໃນສະໄໝລາຊະການຂອງພະເຈົ້າໄຊຍະເຊດຖາທິລາດ ໃນປີພຸດທະສັກກະລາດ 2109 ຫຼືວ່າຄຣິສຕະສັກກະລາດ 1566 ພາຍຫຼັງທີ່ພະອົງໄດ້ຍ້າຍລາຊະທານີຈາກເມືອງຊຽງທອງຫຼວງພະບາງ ລົງມາຕັ້ງລາຊະທານີໃໝ່ຢູ່ນະຄອນວຽງຈັນໄດ້ 6 ປີ. ຫຼັງຈາກສ້າງສຳເລັດແລ້ວ, ພະເຈົ້າໄຊຍະເຊດຖາໄດ້ຊົງພະນາມພະທາດອົງໃໝ່ທີ່ສ້າງສຳເລັດແລ້ວວ່າ ເຈດີໂລກະຈຸລະມະນີ, ເຊິ່ງຫຼັກຖານດັ່ງກ່າວຍັງປາກົດໃຫ້ເຫັນໃນແຜ່ນສີລາຈາລຶກທີ່ບົ່ງບອກເຖິງຊື່ພະທາດ, ລວມທັງວັນເດືອນປີສ້າງ, ອົງກະສັດຜູ້ນຳພາກໍ່ສ້າງ ແລະ ພະບໍລົມມະສາລີລິກະທາດທີ່ບັນຈຸໃນອົງພະທາດ. ແຕ່ຄົນທັງຫຼາຍໃນປັດຈຸບັນນິຍົມເອີ້ນວ່າພະທາດຫຼວງ, ຕາມຮູບລັກສະນະຂອງພະທາດທີ່ມີຄວາມໃຫຍ່ສູງຊີ້ຟ້າ, ເປັນເສດຖະສັດແຜ່ປາລະມີແຫ່ງຄວາມຮົ່ມເຢັນເປັນສຸກໃຫ້ປວງຊົນລາວທັງຊາດ. ພະທາດຫຼວງຕັ້ງຢູ່ທາງດ້ານທິດຕາເວັນອອກຂອງນະຄອນຫຼວງວຽງຈັນ, ຫ່າງຈາກປະຕູໄຊໄປຕາມຖະໜົນ 23 ສິງຫາ ປະມານ 4 ກິໂລແມັດ, ໂດຍຜ່ານເຂດບ້ານໂພນໄຊ ແລະ ໜອງບອນ ແລ້ວຈຶ່ງຮອດພະທາດຫຼວງ. ພະທາດຫຼວງມີລວງສູງຕັ້ງແຕ່ໜ້າດິນຫາຈອມພະທາດ 45 ແມັດ, ເຊິ່ງຄວາມສູງດັ່ງກ່າວແມ່ນເທົ່າກັບອາຍຸພັນສາແຫ່ງພຸດທະກິດຂອງພະພຸດທະເຈົ້າ, ຕັ້ງແຕ່ພະອົງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຈົນຮອດພະອົງໄດ້ດັບຂັນປະລິນິບພານ ລວມໄດ້ 45 ພັນສາ. ປະກອບມີສາມຖານຄື ຖານທີໜຶ່ງ ເຊິ່ງເປັນຖານລຸ່ມສຸດ ຫຼື ຕີນພະທາດ, ມີຄວາມຍາວທາງດ້ານທິດຕາເວັນອອກ ແລະ ຕາເວັນຕົກ ດ້ານລະ 69 ແມັດ. ສ່ວນທາງດ້ານທິດເໜືອ ແລະ ທິດໃຕ້ ແມ່ນມີຄວາມຍາວດ້ານລະ 68 ແມັດ. ໃນຖານລຸ່ມສຸດນີ້ ເພິ່ນໄດ້ປະດັບປະດາດ້ວຍໃບເສມາອ້ອມຮອບທັງໝົດ 323 ໃບ, ພ້ອມທັງມີຫໍໄວ້ທັງສີ່ດ້ານ. ທີ່ສຳຄັນ, ຢູ່ເບື້ອງຫຼັງຫໍໄວ້ດ້ານທິດຕາເວັນອອກ ຍັງມີພະທາດນ້ອຍອົງໜຶ່ງທີ່ປະດັບປະດາເອ້ຍ້ອງດ້ວຍລວດລາຍທີ່ສວຍງາມ, ເຊິ່ງພະທາດນ້ອຍອົງນີ້ມີຊື່ເອີ້ນວ່າ ພະທາດສີທຳມາໂສກະລາດ, ໂດຍມີການສັນນິຖານວ່າ ພະທາດອົງນ້ອຍໜ່ວຍນີ້ອາດແມ່ນໜຶ່ງໃນຈຳນວນ 84,000 ໜ່ວຍ ທີ່ສ້າງຂຶ້ນໃນສະໄໝພະເຈົ້າອະໂສກະລາດ, ທີ່ສ້າງຂຶ້ນໃຫ້ຄົບຕາມຈຳນວນຂອງພະໄຕປິດົກ, ເຊິ່ງເປັນຄຳສອນທາງພະພຸດທະສາສະໜາທີ່ມີຈຳນວນ 84,000 ພະທຳມະຂັນ. ແລະ ໃນຖານລຸ່ມນີ້ ເພິ່ນປຽບທຽບໃສ່ກັບໂລກະທາດແຫ່ງຊັ້ນກາມາວະຈອນຂອງໂລກະທາດທັງສາມຊັ້ນ, ອັນມີໂລກະທາດຊັ້ນກາມາວະຈອນ, ໂລກະທາດຊັ້ນຮູປາວະຈອນ ແລະ ໂລກະທາດຊັ້ນອະຮູປາວະຈອນນັ້ນເອງ. ຖັດຈາກຖານລຸ່ມຂຶ້ນເມືອແມ່ນຖານທີສອງ. ຖານນີ້ມີຄວາມຍາວດ້ານລະ 48 ແມັດ, ມີກາບບົວໃຫຍ່ອ້ອມຮອບທັງໝົດຈຳນວນ 120 ກາບ. ຢູ່ປາຍກາບບົວໃຫຍ່ ເພິ່ນໄດ້ເຮັດເປັນດູກງູ ຫຼື ເສັ້ນລວດເປັນຂອບອ້ອມທັງສີ່ດ້ານ, ແລ້ວຕັ້ງໃບສີມາເທິງດູກງູ. ໃບສີມາໃນຖານນີ້ມີຈຳນວນ 228 ໃບ. ບ່ອນກາງຂອງໃບສີມາເຮັດເປັນໂກນໄວ້ ສຳລັບໃສ່ພະພິມໂກນລະໜຶ່ງອົງ. ຖານຖ້ວນສອງອັນເປັນບ່ອນຕັ້ງໃບສີມາໃສ່ພະພິມນີ້. ເພິ່ນເຮັດປະຕູໂຂງໄວ້ຊື່ກັບຫໍໄວ້ທັງສີ່ດ້ານ. ຫຼັງປະຕູເປັນຍອດຜາສາດ ແລະ ທັດຂອບໃບສີມາເຂົ້າໄປເປັນທາງອ້ອມຮອບທາດ. ຢູ່ຕາມທາງນີ້ ເພິ່ນກໍ່ທາດນ້ອຍລຽນໄປຕາມທາງມີຈຳນວນ 30 ອົງ ຄື ທາງດ້ານຕາເວັນຕົກ ແລະ ຕາເວັນອອກດ້ານລະເກົ້າອົງ, ສ່ວນດ້ານເໜືອ ແລະ ດ້ານໃຕ້ດ້ານລະຫົກອົງ. ທາດນ້ອຍເຫຼົ່ານີ້ເອີ້ນວ່າ ທາດສະມະຕິງສະປາລະມີ, ຄືເຮັດໄວ້ໃຫ້ຄົບຖ້ວນຕາມປາລະມີທຳ 30 ປະການຂອງພະພຸດທະເຈົ້າ. ຢູ່ກາງເຕົ້າທາດນ້ອຍ 30 ອົງນີ້ ເພິ່ນ ພິ່ນໄດ້ຂຽນໜັງສືບອກຊື່ທາດໄວ້ທຸກໜ່ວຍຕາມຊື່ຂອງປາລະມີທັງ 30 ປະການ ຄືຕັ້ງແຕ່ຊື່ທານະປາລະມີ, ຊື່ທານະອຸປະປາລະມີ, ຊື່ທານະປະລະມັດຖະປາລະມີ ໄປຈົນຮອດ 30 ປະການ. ແລະ ພາຍໃນໂລກະທາດນ້ອຍນີ້ ແຕ່ກ່ອນເພິ່ນຍັງໄດ້ເອົາຄຳຫຼໍ່ເປັນຮູບທາດຝັງໄວ້ທຸກໆອົງ. ໃນທາດຄຳແຕ່ລະລູກທີ່ມີນ້ຳໜັກປະມານ 4 ບາດນັ້ນ, ເພິ່ນໄດ້ຈາລຶກອັກສອນລົງໄວ້ທຸກໆອົງ, ຕັ້ງແຕ່ທານະປາລະມີໄປຈົນຄົບ 30 ປະການ, ຄືກັນກັບຈາລຶກຢູ່ທາງນອກ. ຮອງລູກທາດຄຳແຕ່ລະອົງ ຍັງມີແຜ່ນໃບລານຄຳຍາວປະມານສອກກຳ ຈາລຶກພະທຳມະບົດທີ່ວ່າ ເຢ ທຳມາ ເຫຕຸປະພະວາ ເຕສັງ ເຫຕຸງ ຕະຖາຄະໂຕ ເຕສັນຈະໂຍ ນິໂຣໂທຈະ ເອວັງວາທີ ມະຫາສະມະໂນ ເຊິ່ງມີຄວາມໝາຍວ່າ ທຳທັງຫຼາຍເຫຼົ່າໃດມີເຫດເປັນທີ່ເກີດ ພະຕະຖາຄົດເຈົ້າສະແດງເຫດຂອງທຳເຫຼົ່ານັ້ນ ແລະ ຕ້ອງໃຫ້ດັບເຫດຂອງທຳເຫຼົ່ານັ້ນດ້ວຍພະມະຫາສະມະນະ ລົງໄວ້ທຸກໆໃບຈົນຄົບ 30 ໃບ. ແຕ່ໜ້າເສຍດາຍ, ລູກທາດຄຳ ແລະ ແຜ່ນໃບລານຄຳເຫຼົ່ານັ້ນໄດ້ສູນເສຍໄປໝົດແລ້ວ. ຖານຂອງທາດຊັ້ນທີສອງນີ້ ເພິ່ນປຽບໃສ່ກັບໂລກະທາດຊັ້ນຮູປາວະຈອນ. ຕໍ່ຈາກຖານສອງຂຶ້ນໄປອີກ ແມ່ນຖານທີສາມ ເຊິ່ງເປັນຖານສຸດທ້າຍ. ຖານນີ້ກວ້າງດ້ານລະ 30 ແມັດ. ເຕົ້າຂອງຖານສາມນີ້ເປັນຮູບຫຼັງເຕົ່າ ຫຼື ຮູບໂອຂວ້ຳ. ເປັນຖານຕີນຂອງຍອດພະທາດທີ່ເປັນຮູບສີ່ຫຼ່ຽມ, ອ້ອມດ້ວຍກາບດອກບົວໃຫຍ່ ເຊິ່ງມີປາຍກາບພວມບານອອກ. ຖັດຈາກກາບດອກບົວຂຶ້ນໄປ ເປັນເຕົ້າອີກເຕົ້າໜຶ່ງ, ຈຶ່ງມີພັກເປັນຮູບໂບກຂວ້ຳໂບກຫງາຍຊ້ອນກັນ. ຖັດໂບກຫງາຍຂຶ້ນໄປເປັນພັກເຕົ້າສ້ວຍເຂົ້າອີກ, ແລ້ວຈຶ່ງມີແອວຂັນ. ຖັດແອວຂັນຂຶ້ນໄປເປັນເຕົ້າຈອມທາດ. ເຕົ້ານີ້ເປັນຮູບສີ່ຫຼ່ຽມ. ຕໍ່ຈາກເຕົ້ານີ້ແມ່ນຍອດພະທາດ ອັນເປັນຮູບສ້ວຍຄືໝາກປີ, ແຕ່ຫາກເປັນຮູບສີ່ຫຼ່ຽມ. ຍອດພະທາດນີ້ໂບຮານເອີ້ນວ່າດວງປີ. ຢູ່ເທິງດວງປີຈຶ່ງແມ່ນເສດຕະສັດ ອັນເປັນບ່ອນສຸດທ້າຍຂອງພະທາດ. ຖານຖ້ວນສາມນີ້ ເພິ່ນປຽບໃສ່ກັບໂລກະທາດຊັ້ນອະຮູປາວະຈອນ. ນອກຈາກນັ້ນ, ຢູ່ອ້ອມຮອບພະທາດຫຼວງ ເພິ່ນຍັງສ້າງກົມມະລຽນ ແລະ ມີປະຕູເຂົ້າທັງສີ່ດ້ານທີ່ສ້າງໄວ້ໃນສະໄໝຂອງພະເຈົ້າອະນຸວົງ, ເຊິ່ງກົມມະລຽນແຕ່ລະດ້ານແມ່ນມີຄວາມຍາວ 91.75 ແມັດ. ຟາກກົມມະລຽນໄປທາງດ້ານເໜືອ ແລະ ທິດໃຕ້ ແມ່ນມີວັດທາດຫຼວງເໜືອ ແລະ ທາດຫຼວງໃຕ້ຕາມລຳດັບ, ເຊິ່ງເພິ່ນສ້າງໄວ້ເປັນບ່ອນຈຳພັນສາ ແລະ ສຶກສາທຳມະວິໄນຂອງພະສົງສາມະເນນ ແລະ ປົກປັກຮັກສາພະທາດຫຼວງ. ເມື່ອອີງຕາມຕຳນານຂອງໜັງສືອຸລັງຄະທາດແລ້ວ, ພະທາດຫຼວງວຽງຈັນແມ່ນໄດ້ຮັບການກໍ່ສ້າງຂຶ້ນຄັ້ງທຳອິດເມື່ອປີພຸດທະສັກກະລາດ 236 ຫຼື ກ່ອນຄຣິສຕະສັກກະລາດ 307 ປີ, ໃນສະໄໝພະຍາຈັນທະບູລີປະສິດທິສັກ ເຈົ້າຄອງນະຄອນວຽງຈັນຄົນທຳອິດເປັນຜູ້ນຳພາກໍ່ສ້າງຂຶ້ນ ເພື່ອບັນຈຸພະບໍລົມມະສາລີລິກະທາດທີ່ເປັນກະດູກຫົວເນົ່າ ຫຼືວ່າກະດູກຂະມົມຂອງພະພຸດທະເຈົ້າ. ຄຳວ່າຫົວເນົ່ານັ້ນ ບາງທ່ານເນາະກໍຈະອະທິບາຍບໍ່ຄືກັນ, ບາງທ່ານກໍເຂົ້າໃຈຕ່າງກັນ, ແຕ່ ຕ່ຂ້າພະເຈົ້າຈະຂໍຊີ້ແຈງຕື່ມກ່ຽວກັບຄຳວ່າກະດົກຫົວເນົ່າຂອງພະພຸດທະເຈົ້າຫັ້ນ. ບາງທ່ານກໍເຂົ້າໃຈວ່າແມ່ນກະດົກຫົວ, ບາງທ່ານກໍເຂົ້າໃຈວ່າກະດົກຜົມ, ເພາະວ່າອັນນີ້ມັນອີງຕາມປຶ້ມປະຫວັດທີ່ນັກຄົ້ນຄວ້າເພິ່ນຂຽນມາຫຼາຍທ່ານເນາະ. ແຕ່ວ່າສະເພາະພາສາບາລີສັນສະກິດທີ່ເພິ່ນຂຽນໄວ້ ໂດຍສະເພາະແມ່ນຢູ່ໃນຄຳໄຫວ້ຂອງພະທາດຫຼວງປັດຈຸບັນນີ້ຫັ້ນເນາະ, ຄຳວ່າກະດູກຫົວເນົ່າຫັ້ນ ຢູ່ໃນຫັ້ນເພິ່ນຂຽນໄວ້ວ່າ ສິນະຄຸຍຫັດສະ ໝາຍເຖິງວ່າ ສິນະຄຸຍຫັດສະນີ້ແມ່ນກະດູກຫົວເນົ່າ ແປເປັນພາສາ ຄຳວ່າແປອອກມາ ຄຳວ່າຫົວເນົ່ານັ້ນຫັ້ນແມ່ນກະດູກຂະມຸມ ເວົ້າ ຂໍໂທດ ເວົ້າງ່າຍໆເນາະ ກະດູກເຊີງກາງ. ບາງຄົນເພິ່ນຈະຂຽນກະດູກເຊີງກາງນີ້ ບາງຄົນອາດຈະບໍ່ເຂົ້າໃຈວ່າກະດູກເຊີງກາງມັນຄືກະດູກຕົວໃດ. ແຕ່ຂ້າພະເຈົ້າຈະຂໍຊີ້ແຈງວ່າກະດູກເຊີງກາງນັ້ນຄື ເວົ້າງ່າຍໆເປັນພາສາລາວເຮົາວ່າກະດູກຂະມຸມເນາະ ເອີ້ນວ່າສິນະຄຸຍຫັດສະ. ແຕ່ນິຍົມເວົ້າກັນວ່າກະດູກຫົວເນົ່າຂອງພະພຸດທະເຈົ້າ. ຄຳວ່າຫົວເນົ່ານັ້ນເປັນສັບພາສາລາວເດີມເນາະ. ພະທາດຫຼວງວຽງຈັນທີ່ໄດ້ຮັບການກໍ່ສ້າງໃນສະໄໝພະຍາຈັນທະບູລີນັ້ນ ມີຄວາມສູງພຽງແຕ່ 4 ວາ 3 ສອກ, ກວ້າງດ້ານລະ 5 ວາ, ພ້ອມທັງມີຄວາມໜາຂອງພະທາດທີ່ປົກກວມເອົາພະບໍລົມມະສາລີລິກະທາດຂອງພະພຸດທະເຈົ້າພຽງແຕ່ 2 ວາເທົ່ານັ້ນ. ຍ້ອນໄດ້ຮັບຜົນກະທົບຈາກການຮຸກຮານຂອງສັກດິນາ ແລະ ກອງປຸ້ນຈາກພາຍນອກ, ກໍຄືຖືກທຳລາຍຈາກທຳມະຊາດ, ຈຶ່ງເຮັດໃຫ້ພະທາດຫຼວງທີ່ງາມສະຫງ່າຕັ້ງຢູ່ໃຈກາງຂອງລາຊະທານີໄດ້ຮັບຄວາມເສຍຫາຍ ແລະ ເພພັງຢ່າງຫຼວງຫຼາຍໃນອະດີດ. ນັບແຕ່ມື້ສ້າງເນາະ ພະທາດຫຼວງນີ້ຂຶ້ນມານີ້ ຈົນເຖິງປັດຈຸບັນນີ້ ພະທາດຫຼວງເຮົານີ້ຖືວ່າຖືກທຳລາຍເນາະ ຄັ້ງໃຫຍ່ໆນີ້ໄດ້ເຖິງຫົກຄັ້ງ. ລະຄັ້ງທີໜຶ່ງນະ ຖືກທຳລາຍໃນປີ ຄ.ສ. 1574 ເອີ້ນວ່າ ເວລານັ້ນເອີ້ນວ່າເສິກພະມ້າເນາະ ເຂົ້າມາຮຸກຮານລາວ. ແຕ່ລາວເຮົາຫັ້ນກໍຖືວ່າແມ່ນຕົກຢູ່ໃນສະໄໝຂອງພະຍາແສນສຸລິນທະລືໄຊເນາະ. ລະຄັ້ງທີສອງ ຄ.ສ. 1779 ອັນນີ້ແມ່ນສົງຄາມສະຫຍາມປະເທດ. ຜູ້ນຳລາວເຮົາໃນສະໄໝນັ້ນກໍຖືວ່າແມ່ນພະເຈົ້າສິລິບຸນຍະສານເນາະ. ແລະ ຄັ້ງທີສາມນີ້ກໍ 1827 ກໍຖືວ່າສົງຄາມສະຫຍາມປະເທດຄັ້ງທີສອງເນາະ ໃນສະໄໝຂອງເຈົ້າອະນຸວົງ. ແລະ ຄັ້ງທີສີ່ແມ່ນ ຄ.ສ. 1873 ອັນນີ້ແມ່ນຕົກມາສະໄໝຈີນຫໍ້ ກໍໄດ້ເຂົ້າທຳລາຍມ້າງເພເໝືອນກັນ. ກະຊັ້ນຄັ້ງທີຫ້ານີ້ 1896 ກໍຖືວ່າພະທາດຫຼວງຂອງພວກເຮົານີ້ກໍຖືກຟ້າຜ່າເນາະ ຖືວ່າເຮັດໃຫ້ຍອດຂອງພະທາດຫຼວງຫັ້ນ ກໍຖືວ່າມີການແຕກຫັກພັງລົງ ດັ່ງທີ່ພວກເຮົາເຫັນຢູ່ໃນພາບເນາະ. ກະຊັ້ນຄັ້ງສຸດທ້າຍນີ້ 1976 ກະຖືກຟ້າຜ່າອີກ. ແຕ່ຍ້ອນຄວາມສັກສິດ ແລະ ຄວາມມີສັດທາອັນແຮງກ້າຂອງປະຊາຊົນລາວບັນດາເຜົ່າທີ່ມີຕໍ່ພະທາດຫຼວງ, ດັ່ງນັ້ນຈຶ່ງເຮັດໃຫ້ພະທາດຫຼວງໄດ້ຮັບການປົວແປງຟື້ນຟູ ແລະ ປົກປັກຮັກສາສືບຕໍ່ກັນມາຫຼາຍຍຸກຫຼາຍສະໄໝ ຈົນເຖິງປັດຈຸບັນນີ້. ຖືວ່າຄຽງຄູ່ກັບການຖືກທຳລາຍນັ້ນ ກໍມີການບູລະນະປະຕິສັງຂອນມາເປັນລຳດັບ ແຕ່ອະດີດຈົນເຖິງປັດຈຸບັນ. ເຊິ່ງຄັ້ງທີໜຶ່ງ ຖືວ່າການບູລະນະປະຕິສັງຂອນພະທາດຫຼວງນີ້ ແມ່ນໃນປີ ຄ.ສ. 1819 ເນາະ ໃນສະໄໝເຈົ້າອະນຸວົງ ເພິ່ນກໍໄດ້ມາບູລະນະປະຕິສັງຂອນ ແລະ ກໍສ້າງກົມມະລຽນນີ້ອ້ອມຮອບຂອງພະທາດຫຼວງ. ໃນເມື່ອກ່ອນແມ່ນໝາຍເຖິງວ່າຈະບໍ່ທັນມີກົມມະລຽນເນາະ ແລະ ຕົກມາຮອດປີ ຄ.ສ. 1900 ຄະຊັ້ນຍອດທີ່ຖືກຟ້າຜ່າຫັ້ນເນາະ ກໍໄດ້ຖືກບູລະນະປະຕິສັງຂອນຄືນເນາະ ໂດຍແມ່ນຝຣັ່ງເຂົ້າມາປົກຄອງລາວ, ແຕ່ການບູລະນະນັ້ນແມ່ນບໍ່ຖືກຕາມ ເອກະລັກ ແລະ ສັນຍະລັກຂອງຊາດຂອງພວກເຮົາ. ຄັນຊັ້ນມາຮອດປີ ຄ.ສ. 1930 ເນາະ ຄັນຊັ້ນພໍ່ແມ່ປະຊາຊົນລາວນີ້ກໍເລີຍຮຽກຮ້ອງຄວາມສາມັກຄີຂອງພວກເຮົາ ແລ້ວກໍໄດ້ມາແປງຍອດນັ້ນຄືນ ເພື່ອໃຫ້ຖືກຕ້ອງຕາມເອກະລັກ ແລະ ສັນຍະລັກຂອງລາວເຮົາຄືນ. ຄັນຊັ້ນແມ່ນສຳເລັດໃນປີ 1935 ເນາະ. ພະທາດຫຼວງຂອງພວກເຮົານີ້ມີການທາສີຄຳຄັ້ງທີໜຶ່ງຫັ້ນກໍແມ່ນ 1957 ໃນສະໄໝຂອງເຈົ້າສີສະຫວ່າງວົງ ເພິ່ນໄດ້ທາສີຄຳຕັ້ງແຕ່ຍອດນັ້ນຂຶ້ນເມືອຫາປາຍ. ທາສີຄັ້ງທີສອງໃນປີ 1993 ແມ່ນທາສີຕັ້ງແຕ່ຕົວອົງພະທາດຫັ້ນຂຶ້ນໄປຫາຍອດ. ຄັ້ງລ່າສຸດແມ່ນປີ 1996 ແມ່ນເພິ່ນໄດ້ມາທາໝົດຕົວພະທາດຫຼວງ ດັ່ງທີ່ເຮົາເຫັນຢູ່ນຳກັນປັດຈຸບັນນີ້. ປີ 2012 ໄດ້ບູລະນະປະຕິສັງຂອນຊັ້ນທີສາມ ມີມູນຄ່າທັງເບິດຢູ່ 243,832,840 ກີບ ໂດຍການນຳໃຊ້ທຶນກອງຂອງວິຊາການຂອງພວກເຮົານີ້ ໂດຍສະເພາະກໍແມ່ນໄດ້ມາຈາກການຂາຍບັດເຂົ້າຊົມ. ພະທາດຫຼວງໃນປັດຈຸບັນແມ່ນໄດ້ຮັບການເອົາໃຈໃສ່ປົວແປງ ແລະ ປົກປັກຮັກສາເປັນຢ່າງດີ ທັງພາຍໃນຕົວພະທາດ ແລະ ບໍລິເວນອ້ອມຮອບໃຫ້ມີຄວາມສວຍງາມ ແລະ ສາມາດຮອງຮັບຜູ້ທີ່ມາສັກກາລະບູຊາພະທາດໃນປາງບຸນໃຫຍ່ປະຈຳປີ, ໂດຍສະເພາະການໃສ່ບາດ ແລະ ກິດຈະກຳອື່ນໆຂອງບຸນ ໃຫ້ມີຄວາມສະດວກຈົບງາມເພີ່ມຂຶ້ນ. ພະທາດຫຼວງວຽງຈັນ ຄືສັນຍາລັກໜຶ່ງແຫ່ງຄວາມສາມັກຄີຂອງປະຊາຊົນລາວບັນດາເຜົ່າພາຍໃນຊາດ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ເປັນສະຖານທີ່ອັນສັກສິດທີ່ບັນຈຸພະບໍລົມມະສາລີລິກະທາດຂອງພະພຸດທະອົງ ໄວ້ໃຫ້ຄົນລາວໄດ້ກາບໄຫວ້ສັກກາລະບູຊາ. ນອກຈາກພະບໍລົມມະສາລີລິກະທາດແລ້ວ, ຍັງມີຄຳສັ່ງສອນຂອງພະພຸດທະອົງອີກ ທີ່ຖືກຈາລຶກໄວ້ ເພື່ອເປັນເຄື່ອງເຕືອນສະຕິໃຫ້ຜູ້ທີ່ມາພົບເຫັນ ແລະ ກາບໄຫວ້ ໄດ້ນຳເອົາໄປພິນິດພິຈາລະນາ ແລະ ປະຕິບັດຕາມ. ແຕ່ໃນທາງສິລະປະບູຮານຄະດີແລ້ວ, ພະທາດຫຼວງປຽບເໝືອນສູນລວມແຫ່ງສິລະປະລາວລ້ານຊ້າງ ທີ່ມີຄວາມປານີດສວຍງາມ ດ້ວຍຮູບແບບລິງລາຍດວງດອກຕ່າງໆ ເປັນຕົ້ນ ຮູບນາກທີ່ມີຢູ່ເທິງຫຼັງຄາຫໍໄຫວ້ ແລະ ຮູບລາຍແຕ້ມແກະສະຫຼັກທີ່ມີຢູ່ພາຍໃນຫໍໄຫວ້ທັງສີ່ດ້ານຂອງພະທາດຫຼວງ ແລະ ກົມມະລຽນ. ພະທາດຫຼວງວຽງຈັນມີຄວາມສຳຄັນຕໍ່ຄົນລາວ ທັງທາງດ້ານປະຫວັດສາດ ແລະ ວັດທະນະທຳ, ເປັນສັນຍະລັກແຫ່ງຄວາມສາມັກຄີເປັນໜຶ່ງດຽວລະຫວ່າງຜູ້ປົກຄອງ ແລະ ປະຊາຊົນລາວບັນດາເຜົ່າ ໃນການສ້າງບ້ານແປງເມືອງໃຫ້ມີຄວາມຮຸ່ງເຮືອງສີວິໄລ ທັງທາງດ້ານເສດຖະກິດ ແລະ ວັດທະນະທຳ. ດັ່ງນັ້ນ, ໃນທຸກປີ, ປະຊາຊົນລາວບັນດາເຜົ່າຈຶ່ງໄດ້ພ້ອມພຽງກັນຈັດງານບຸນນະມັດສະການພະທາດຫຼວງຂຶ້ນ ໃນລະຫວ່າງມື້ຂຶ້ນ 13 ຫາ 15 ຄ່ຳ ເດືອນ 12 ລາວ ຫຼື ປະມານເດືອນ 11 ສາກົນ ເພື່ອສະແດງຄວາມເຄົາລົບກາບໄຫວ້ຕໍ່ພະທາດ, ກໍຄືການສະແດງອອກເຖິງຄວາມສາມັກຄີພາຍໃນຊາດຂອງຕົນ ທີ່ພ້ອມພາກັນຈັດງານນີ້ຂຶ້ນ. ເຊິ່ງງານເລີ່ມດ້ວຍການແຫ່ປາສາດເຜິ້ງຢູ່ທີ່ວັດສີເມືອງ ໃນຕອນຄ່ຳມື້ຂຶ້ນ 13 ຄ່ຳກ່ອນ. ຕໍ່ມາ ໃນຕອນບ່າຍຂອງມື້ຂຶ້ນ 14 ຄ່ຳ ກໍຈະມີການແຫ່ຜາສາດເຜິ້ງມາພະທາດຫຼວງ. ການແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດຫຼວງ ເປັນພິທີກຳໜຶ່ງທີ່ໄດ້ຮັບຄວາມນິຍົມ ແລະ ແຮງສັດທາຈາກມວນມະຫາຊົນເຂົ້າຮ່ວມຢ່າງຫຼວງຫຼາຍ ທີ່ມາຈາກພາກສ່ວນຕ່າງໆຂອງສັງຄົມ ທີ່ຢູ່ພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ ກໍຄືຕ່າງປະເທດ. ຕ່າງກໍມີຈິດແຫ່ງຄວາມປາດຖະໜາດຽວກັນຄື ສາມັກຄີພ້ອມພຽງກັນແຫ່ຜາສາດເຜິ້ງມາບູຊາພະທາດຫຼວງ. ການແຫ່ຜາສາດເຜິ້ງນີ້ເນາະ ກະມີມາແຕ່ສະໄໝບູຮານນະການ ຊຶ່ງເປັນຮີດຄອງປະເພນີອັນໜຶ່ງທີ່ຊາວລາວຂອງພວກເຮົາບໍ່ໄດ້ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ. ເມື່ອຮອດເຖິງຍາມບຸນພະທາດຫຼວງມາແລ້ວ ເຮົາກໍໄດ້ເຮັດພິທີແຫ່ຜາສາດເຜິ້ງ. ເຜິ້ງເປັນແບບຢ່າງໃຫ້ພວກເຮົາໄດ້ເຫັນກ່ຽວກັບການເຕົ້າໂຮມຄວາມສາມັກຄີລະຫວ່າງກຸ່ມກ້ອນດຽວກັນ. ສະນັ້ນ ເຜິ້ງຈຶ່ງເຮັດໃຫ້ເຮົາເຫັນຮູບແບບໃນການສາມັກຄີຊຶ່ງກັນແລະກັນ. ເຖິງວ່າເຜິ້ງຊິເປັນຕົວນ້ອຍ ມີກຳລັງນ້ອຍ, ແຕ່ມັນກະມີຄວາມສາມັກຄີເຕົ້າໂຮມກັນເປັນພະລັງອັນຍິ່ງໃຫຍ່ ແລະກະເຮັດເຮືອນເຮັດຮັງ ຊອກຫາສິ່ງທີ່ຕ້ອງການເປັນນ້ຳຫວານ ມາເຕົ້າໂຮມສ້າງແປງຫ່ວງຮັງໃຫ້ໃຫຍ່ຂຶ້ນໄດ້. ອັນນັ້ນກໍສະແດງໃຫ້ເຫັນເຖິງກ້ອນກຳລັງ. ປະຊາຊົນລາວ, ພາກລັດກໍເຊັ່ນດຽວກັນ. ຖ້າຂາດຄວາມສາມັກຄີ, ພະລັງ ຫຼື ກ້ອນກຳລັງຂອງເຮົາກໍຈະຫຼຸດນ້ອຍຖອຍລົງ. ຖ້າວ່າເຮົາມີຄວາມສາມັກຄີຄືກັບເຜິ້ງ, ກ້ອນກຳລັງແຮງງານ ຫຼື ສິ່ງທີ່ເຮົາຕ້ອງການຢາກຈະເຮັດກໍຈະບັນລຸຜົນ. ເຊັ່ນຕົວຢ່າງ ເພິ່ນໄດ້ເຕົ້າໂຮມກ້ອນກຳລັງສາມັກຄີປົດປ່ອຍປະເທດຊາດ. ອັນນັ້ນກໍຖືວ່າພາກລັດໄດ້ເຕົ້າໂຮມກຳລັງປະຊາຊົນ, ໄດ້ນຳພາປະຊາຊົນປົດປ່ອຍປະເທດຊາດ ຈົນໄດ້ຮັບຜົນສຳເລັດ. ອັນນັ້ນກໍຖືວ່າເປັນກ້ອນກຳລັງອັນຍິ່ງໃຫຍ່, ຊຶ່ງເປັນຕົວຢ່າງ ແລະ ກະເຫັນແບບຢ່າງມາຈາກເຜິ້ງ, ຊຶ່ງເປັນໂຕນ້ອຍໆ ແຕ່ວ່າມີກ້ອນກຳລັງຢ່າງຫຼວງຫຼາຍ, ກະເຮັດສິ່ງໃດກະໄດ້ສຳເລັດຜົນ. ເນາະ ດັ່ງບາລີເພິ່ນວ່າ ສາມັກຄີ ສະມະຄານັງ ຕາໂປ ສຸໂຂ, ຄວາມສາມັກຄີເປັນພະລັງອັນຍິ່ງໃຫຍ່, ເຮັດໄດ້ສຳເລັດຜົນທຸກຢ່າງ ຖ້າວ່າເຮົາຫາກມີຄວາມສາມັກຄີ. ການເຮັດຜາສາດເຜິ້ງນັ້ນກະສຸດແລ້ວແຕ່ຄວາມຮັກ, ຄວາມມັກ, ຄວາມຕ້ອງການຂອງບຸກຄົນເນາະ. ບາງຄົນກະເຮັດໃຫຍ່, ເອົາໄມ້ມາຜ່າ ສານ ເຮັດເປັນຜາສາດ. ບາງຄົນກໍເອົາຕົ້ນກ້ວຍມາເຮັດເນາະ, ແລ້ວກະເຮັດດອກເຜິ້ງໃຫ້ມັນຈົບມັນງາມ. ດອກເຜິ້ງກໍສຸດແລ້ວແຕ່ເພິ່ນຕ້ອງການຢາກຈະເຮັດດອກແນວໃດ, ດອກຈຳປາບໍ, ດອກສີ່ຫຼ່ຽມບໍ, ກໍສຸດແລ້ວແຕ່ຜູ້ຕ້ອງການເນາະ. ແລະ ສ່ວນປະກອບມັນກໍມີຫຼາຍສິ່ງຫຼາຍອັນ, ກໍມີທູບ ມີທຽນເນາະ, ເພິ່ນເອົາມາເໜັບມາເອ້ ມາປະດັບຕົກແຕ່ງໃຫ້ມັນງາມຫູງາມຕາ. ຄັນມັນງາມຕາແລ້ວ ເຮົາກໍຊື່ນອົກຊື່ນໃຈໃນການແຫ່. ການແຫ່ຜາສາດເຜິ້ງເນາະ, ເພິ່ນເຕົ້າໂຮມກັນເປັນກ້ອນກຳລັງ, ກະໂດຍມີການນຳພາກລັດເປັນຜູ້ນຳພາ, ມີເຖົ້າແກ່ແນວໂຮມ, ມີຊາວໜຸ່ມ, ມີປະຊາຊົນທຸກຊົນຊາດຊົນເຜົ່າໃນທົ່ວປະເທດເນາະ, ໄດ້ມາເຕົ້າໂຮມສາມັກຄີກັນແຫ່ຜາສາດເຜິ້ງ ເພື່ອໃຫ້ເປັນກ້ອນກຳລັງອັນຍິ່ງໃຫຍ່. ການແຫ່ນັ້ນກະມີພາກລັດເປັນຜູ້ນຳໜ້າເນາະ, ປະຊາຊົນເປັນຂະບວນແຫ່ ເປັນກ້ອນກຳລັງ. ເມື່ອແຫ່ຜາສາດເຜິ້ງເຖິງພະທາດຫຼວງແລ້ວ, ກໍຈະມີການແຫ່ອ້ອມພະທາດສາມຮອບ, ກ່ອນຈະມີການຖວາຍຜາສາດເຜິ້ງ ແລະ ບູຊາພະທາດຕາມລຳດັບ. ນອກຈາກການແຫ່ຜາສາດເຜິ້ງ ເຊິ່ງເປັນພິທີກຳທີ່ສຳຄັນທີ່ມີຜູ້ຄົນທຸກຊັ້ນວັນນະເຂົ້າຮ່ວມແລ້ວ, ການຕັກບາດ ຫຼື ໃສ່ບາດ ກໍເປັນອີກພິທີກຳຂອງງານບຸນນະມັດສະການພະທາດຫຼວງ ທີ່ສາມາດດຶງດູດແຮງມະຫາສັດທາຈາກມວນຊົນເຂົ້າຮ່ວມເຕັມເດີ່ນພະທາດຫຼວງ ທັງດ້ານນອກ ແລະ ດ້ານໃນ, ເຮັດໃຫ້ບໍລິເວນອ້ອມຮອບປະລິມົນທົນຂອງເດີ່ນພະທາດຫຼວງ ເຕັມໄປດ້ວຍກິ່ນອາຍ ແລະ ພາບແຫ່ງມະຫາທານຂອງການໃຫ້, ເປັນຕົ້ນ ມີການໃຫ້ທຳມະທານ ແລະ ວັດຖຸທານ. ພິທີໃສ່ບາດຢູ່ເດີ່ນພະທາດຫຼວງ ແມ່ນຈັດຂຶ້ນໃນຕອນເຊົ້າຂອງມື້ຂຶ້ນ 15 ຄ່ຳ. ພິທີຈະເລີ່ມດ້ວຍການໄຫວ້ພະຮັບສິນ, ຖວາຍທານ, ແລ້ວໃສ່ບາດດ້ວຍປັດໄຈຕ່າງໆທີ່ກຽມມາ ແລະ ກ່າວຄຳຖວາຍໄປແລ້ວນັ້ນ, ປ່ອນໂລງໃສ່ບາດໃຫ້ແກ່ພະສົງສາມະເນນທີ່ມາຈາກວັດຕ່າງໆພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ. ເຊິ່ງພິທີໃສ່ບາດໃນບຸນພະທາດຫຼວງວຽງຈັນ ເປັນພິທີກຳອັນໜຶ່ງທີ່ສຳຄັນໃນການຮັກສາໄວ້ເຊິ່ງຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະການນຸ່ງຖືອາພອນເພດຂອງຍິງລາວທີ່ນຸ່ງສິ້ນວຽງແພໃສ່ບາດດ້ວຍກິລິຍາສຸພາບອ່ອນນ້ອມ, ເຊິ່ງເປັນພາບທີ່ສ້າງຄວາມປະທັບໃຈໃຫ້ແກ່ຜູ້ໄດ້ມາພົບເຫັນ ເຖິງຄວາມສວຍງາມຂອງແມ່ຍິງລາວທີ່ງາມທັງຈິດໃຈ ແລະ ກາຍາ. ດັ່ງນັ້ນ ບຸນກຸສົນທຸກສິ່ງທຸກຢ່າງ ດ້ວຍການສ້າງພະໄຕປິດົກທີ່ເປັນຂອງຍິ່ງຍາກໃນສະໄໝນີ້ ກໍໄດ້ຈັດຂຶ້ນມາເໝືອນກັນກັບສະໄໝພະເຈົ້າໂພທິສັດ. ເມື່ອຈິດໃຈອີ່ມເຕັມໄປດ້ວຍບຸນແລ້ວ, ປະຊາຊົນທັງຫຼາຍທີ່ມາຮ່ວມງານບຸນຕັກບາດໃນງານບຸນນະມັດສະການພະທາດຫຼວງ ກໍບໍ່ພາດທີ່ຈະຈັບຈ່າຍກິນອາຫານຫວານຄາວຕ່າງໆ ທີ່ເປັນອາຫານພື້ນບ້ານຂອງລາວ ກ່ອນຈະກັບບ້ານກັບເຮືອນ, ເປັນຕົ້ນແມ່ນຕົ້ມໄກ່ ແລະ ເຂົ້າປຸ້ນ, ເພື່ອເຮັດໃຫ້ການມາຕັກບາດໃນງານບຸນນະມັດສະການພະທາດໃຫ້ອີ່ມທັງກາຍ ແລະ ຈິດໃຈເບີກບານແຈ່ມໃສ. ອີກຢ່າງໜຶ່ງທີ່ຂາດບໍ່ໄດ້ໃນງານບຸນນະມັດສະການພະທາດຫຼວງໃນທຸກໆປີ ກໍຄືກິລາຕີຄີ, ເຊິ່ງເປັນກິລາພື້ນເມືອງຂອງລາວເຮົາ ທີ່ຈັດໃຫ້ມີການແຂ່ງຂັນກັນໃນຕອນບ່າຍຂອງມື້ວັນເພັງ 15 ຄ່ຳ, ໂດຍມີສອງຝ່າຍເຂົ້າແຂ່ງຂັນກັນຄື ຝ່າຍປະຊາຊົນກັບຝ່າຍພະນັກງານລັດຖະກອນ. ກິລາຕີຄີເຂົ້າມານີ້ ແມ່ນອັນບຸລຸຍຈັນອວຍລວຍ ເປັນຜູ້ປະກາດຂ່າວໃຫ້ມາສະເຫຼີມສະຫຼອງພະທາດຫຼວງເຮົານີ້ ຈັ່ງໃດ. ເພາະສະນັ້ນແຕ່ກີ້ມັນບໍ່ມີຫຍັງ ກໍຈຶ່ງໄດ້ມາສະເຫຼີມສະຫຼອງ ຈຶ່ງໄດ້ເອົາກິລາຕີຄີນີ້ເຂົ້າມາ. ກິລາຕີຄີເປັນກິລາໜຶ່ງທີ່ສຳຄັນ ທີ່ສະແດງໃຫ້ເຫັນເຖິງເອກະລັກສະເພາະຂອງກິລາພື້ນເມືອງລາວ, ການອອກກຳລັງກາຍເປັນໝູ່ຄະນະ ແລະ ຄວາມສາມັກຄີຂອງຜູ້ລົງແຂ່ງຂັນ. ນອກນັ້ນ, ກິລາຕີຄີຍັງເປັນສັນຍະລັກໜຶ່ງແຫ່ງຄວາມສາມັກຄີກັນລະຫວ່າງພະນັກງານລັດຖະກອນກັບປະຊາຊົນ ທີ່ລົງແຂ່ງຂັນກັນດ້ວຍນ້ຳໃຈນັກກິລາ. ເຊິ່ງຜົນຂອງການແຂ່ງຂັນຈະເປັນການທຳນາຍເຖິງໂຊກຊະຕາຂອງບ້ານເມືອງ, ໂດຍສະເພາະຖ້າຫາກຝ່າຍປະຊາຊົນຊະນະແລ້ວ, ບ້ານເມືອງຈະມີຄວາມຢູ່ເຢັນເປັນສຸກ, ອຸດົມສົມບູນດ້ວຍຜົນລະປູກຕ່າງໆທີ່ງອກງາມ. ອີກສິ່ງໜຶ່ງທີ່ສຳຄັນ ແລະ ເປັນຈຸດໃຈກາງຂອງງານນະມັດສະການພະທາດຫຼວງ ກໍຄືການວຽນທຽນອ້ອມຮອບອົງພະທາດຫຼວງສາມຮອບ ເພື່ອສະແດງຄວາມເຄົາລົບກາບໄຫວ້ບູຊາຕໍ່ອົງພະທາດ, ໂດຍມີພະເຖລານຸເຖລະ, ການນຳພັກລັດ ແລະ ປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ, ເຮັດໃຫ້ບໍລິເວນອ້ອມຮອບອົງພະທາດເຕັມໄປດ້ວຍແສງທຽນແຫ່ງສັດທາ, ພາໃຫ້ພະທາດຫຼວງອົງສັກສິດຂອງຄົນລາວ, ຊາດລາວ ຍິ່ງເພີ່ມພະລັງແຫ່ງມະຫາສັດທາຍິ່ງຂຶ້ນ. ຫຼັງຈາກວຽນທຽນອ້ອມຮອບພະທາດຫຼວງຄົບສາມຮອບແລ້ວ, ພະສົງສາມະເນນ ກໍຄືປະຊາຊົນລາວບັນດາເຜົ່າ ຈະນຳເອົາດອກໄມ້ທູບທຽນທີ່ວຽນຄົບສາມຮອບນັ້ນ ມາບູຊາພະທາດ. ນອກຈາກການແຫ່ຜາສາດເຜິ້ງ, ຕັກບາດ, ຕີຄີ ແລະ ວຽນທຽນ ທີ່ຖືວ່າເປັນພິທີກຳຫຼັກຂອງງານບຸນນະມັດສະການພະທາດຫຼວງໃນແຕ່ລະປີ, ຕັ້ງແຕ່ອະດີດຈົນເຖິງປັດຈຸບັນ, ຍັງມີງານຕະຫຼາດນັດບຸນນະມັດສະການພະທາດຫຼວງ ເພື່ອເປັນການສະແດງອອກ ແລະ ສະທ້ອນໃຫ້ເຫັນເຖິງການພັດທະນາເສດຖະກິດສັງຄົມຂອງປະເທດໃນໄລຍະເກືອບໜຶ່ງປີຜ່ານມາ ແລະ ທັງເປັນໂອກາດອຳນວຍໃຫ້ແກ່ປະຊາຊົນໃນເຂດແຂວງຕ່າງໆ ໄດ້ມີໂອກາດນຳເອົາຜະລິດຕະພັນຂອງຕົນມາວາງສະແດງ ແລະ ຈຳໜ່າຍໃນງານ ໃຫ້ແຂກທັງພາຍໃນ ແລະ ຕ່າງປະເທດທີ່ມາທ່ຽວຊົມບຸນນະມັດສະການພະທາດຫຼວງ ໄດ້ມີໂອກາດຈັບຈ່າຍຊື້ຂາຍ. ພ້ອມດຽວກັບງານຕະຫຼາດນັດແລ້ວ, ຍັງມີງານສະແດງສິລະປະວັນນະຄະດີຂອງລາວ, ສ້າງຄວາມບັນເທີງ ແລະ ມ່ວນຊື່ນໃຫ້ແກ່ຜູ້ມາທ່ຽວງານອີກດ້ວຍ. ພະທາດຫຼວງ ປູຊະນີຍະສະຖານທີ່ສວຍງາມສະຫງ່າ, ເຊິ່ງບັນພະບຸລຸດລາວໄດ້ນຳພາປະຊາຊົນລາວບັນດາເຜົ່າກໍ່ສ້າງ, ປົກປັກຮັກສາ ແລະ ທະນຸບຳລຸງ ໃຫ້ເປັນສູນລວມຈິດໃຈຂອງຄົນລາວ, ຊາດລາວນັ້ນ, ມັນໄດ້ກາຍເປັນທີ່ເພິ່ງທາງດ້ານຈິດໃຈຂອງຜູ້ທີ່ມີຄວາມເຫຼື້ອມໃສສັດທາ ທີ່ໄດ້ພາກັນມາກາບໄຫວ້ຢ່າງບໍ່ຂາດສາຍ, ບໍ່ວ່າວັນປາງບຸນໃຫຍ່ປະຈຳປີ ກໍຄືໃນວັນທຳມະດາ. ໂອ້ຍ ດຽວນີ້ຄືວ່າ ດຽວນີ້ມັນຖືວ່າອາຍຸຄືວ່າຮອດ 100 ປາຍ 200 ປີແລ້ວເນາະ ມັນເຂົາບໍ່ເຄີຍມາຈັກເທື່ອເນາະ. ທີນີ້ ໂອ້ຍ ມີຊິວ່າ ໄປບ້ານ ຂ້ອຍເຫັນໂຕໄປກຳແພງນະຄອນວຽງຈັນເປັນຈັ່ງໃດ ລົງເຝົ້ານຳຜູ້ບໍ່ເຫັນ ເຂົາຢາກຖາມ ຢາກເຫັນ. ຂ້າພະເຈົ້າໄດ້ມາທາດຫຼວງເປັນຄັ້ງທີສອງ ຖືວ່າຄັ້ງທີສອງນີ້ເປັນດົນນານແລ້ວ ຂ້າພະເຈົ້າບໍ່ໄດ້ມາ ເພາະວ່າຂ້າພະເຈົ້າກໍສຶກສາຢູ່ຫວຽດນາມ 3 ປີແລ້ວ 3 ປີແລ້ວ. ປີນີ້ຂ້າພະເຈົ້າຕັ້ງໃຈມາຫຼິ້ນປີໃໝ່ ຫຼືວ່າມາຊົມທາດຫຼວງ ມາກາບໄຫວ້. ຂ້າພະເຈົ້າກໍມີຄວາມພູມໃຈຫຼາຍ ທີ່ວ່າເຫັນຊາວຕ່າງປະເທດ ຫຼືວ່າຕ່າງແຂວງທີ່ໄດ້ມາໄຫວ້ພະ ຫຼືວ່າມາທ່ອງທ່ຽວທາດຫຼວງນີ້ ຂ້າພະເຈົ້າກໍມີຄວາມດີໃຈ ແລະ ຂ້າພະເຈົ້າກໍອົບອຸ່ນໃຈທີ່ໄດ້ກາບໄຫວ້. ທີ່ສຳຄັນ ພະທາດຫຼວງຍັງຈາລຶກ ແລະ ສ້ອນໄວ້ເຊິ່ງປິດສະໜາທຳ ຄຳສັ່ງສອນຂອງພະພຸດທະສາສະໜາໄວ້ຫຼາຍຢ່າງ ທີ່ສາມາດເຮັດໃຫ້ຜູ້ໄດ້ມາຮູ້ມາເຫັນ ສາມາດນຳໄປພິນິດພິຈາລະນາ ແລະ ປະຕິບັດຕາມໄດ້ ເປັນຕົ້ນ ປິດສະໜາທຳວ່າດ້ວຍໄຕພູມທັງສາມ ແລະ ບາລະມີທຳ 30 ປະການ. ພ້ອມດຽວກັນນັ້ນ, ພະທາດຫຼວງວຽງຈັນຍັງສະແດງໃຫ້ຄົນຮຸ່ນຫຼັງໄດ້ຮັບຮູ້ເຖິງສິລະປະບູຮານຄະດີທີ່ເກົ່າແກ່ທີ່ຄົງໄວ້ເຊິ່ງຄວາມງາມ ແລະ ປານີດຂອງຕະກຸນຊ່າງລາວລ້ານຊ້າງອີກດ້ວຍ. ຍ້ອນສິ່ງຕ່າງໆທີ່ກ່າວມານັ້ນ ຈຶ່ງເຮັດໃຫ້ພະທາດຫຼວງໄດ້ກາຍເປັນສັນຍະລັກແຫ່ງຄວາມເປັນຊາດລາວ, ເຊິ່ງພາບຂອງພະທາດຫຼວງຈະປາກົດໃຫ້ເຫັນໃນບັນດາເຄື່ອງໝາຍຕ່າງໆ ທີ່ບົ່ງບອກເຖິງຄວາມເປັນຊາດລາວ, ບໍ່ວ່າຈະເປັນເຄື່ອງໝາຍຊາດ ກໍຄືເຄື່ອງໝາຍອື່ນໆ. ຍ້ອນກຽດ ແລະ ຊື່ສຽງຂອງພະທາດຫຼວງວຽງຈັນ ທີ່ມີມາໄດ້ຫຼາຍສະຕະວັດ ທີ່ແຜ່ຂະຫຍາຍໄປທົ່ວ ທິດສານຸທິດທັງພາຍໃນ ແລະ ຕ່າງປະເທດ, ຈຶ່ງເຮັດໃຫ້ພະທາດອົງນີ້ມີອິດທິພົນຕໍ່ຈິດໃຈ ແລະ ຄວາມຮູ້ສຶກຂອງຜູ້ທີ່ໄດ້ຢ້ຽມຢາມນະຄອນຫຼວງວຽງຈັນ ກໍຄືປະເທດລາວ ແລ້ວຕ້ອງໄດ້ມາທ່ຽວຊົມ ແລະ ກາບໄຫວ້ພະທາດອົງສັກສິດແຫ່ງນີ້. ເພາະຖ້າຫາກວ່າຜູ້ໃດມາເຖິງວຽງຈັນ ຫຼື ປະເທດລາວແລ້ວ, ຖ້າຫາກບໍ່ໄດ້ມີໂອກາດໄດ້ມາສຳຜັດເຖິງຄວາມງາມ ແລະ ມົນຂັງຂອງພະທາດຫຼວງດ້ວຍກາຍະອິນຊີຂອງຕົນເອງແລ້ວ, ຄືກັບວ່າບໍ່ໄດ້ມາຮອດນະຄອນຫຼວງວຽງຈັນ ຫຼື ປະເທດລາວ. ມາທີ່ວຽງຈັນ ຈິດກໍປາດຖະໜາທີ່ຈະໄດ້ມາກາບພະທາດຫຼວງ ຊຶ່ງເປັນສະຖານທີ່ສັກສິດ ເປັນທີ່ເຄົາລົບສັກກາລະຂອງຊາວລາວ. ເມື່ອມາໄດ້ມາກາບໄຫວ້ທ່ານກໍຮູ້ສຶກວ່າປະທັບໃຈ ກໍມີຄວາມສຸກສະຫງົບຮົ່ມເຢັນ. ครับ ทุกครั้งที่มาเยี่ยมเยียนประเทศลาว ก็จะมาไหว้พระธาตุหลวง ซึ่งเป็นที่เคารพสักการะของประชาชนชาวลาวและคนไทยในฐานะที่เป็นสิ่งที่ศักดิ์สิทธิ์นะครับ ผมก็จะต้องมา เมื่อมาลาวครั้งใดก็จะต้องมากราบสักการะพระธาตุหลວงทุกที แล้วเวลาเมื่อไรก็ตามที่มีพระธาตุหลวงมีงานประจำปี เราก็คนไทยก็จะได้เห็น ได้ชื่นชม เหมือนกับพี่น้องชาวลาวที่ชื่นชมบารมีของพระบรมสารีริกธาตุของสมเด็จพระสัมมาสัมพุทธเจ้าที่ประดิษฐานอยู่ที่พระธาตุหลวงนี้ เพราะฉะนั้นวันนี้มีโอกาสก็ได้พาลูกชายมาครั้งแรก ผมมาเกือบ 10 ครั้งแล้วครับ ทุกครั้งก็จะมากราบพระธาตุหลวงอยู่ เพราะว่าถือว่าเป็นสิ่งศักดิ์สิทธิ์ เมนหลักสำคัญที่มาวันนี้ก็คือว่าจะต้องมาไหว้สิ่งศักดิ์สิทธิ์ ซึ่งเป็นที่หลักของชาวลาวที่เคารพทุกคนก็คือพระธาตุหลวง เพราะฉะนั้นวันนี้ก็รู้สึกเมื่อกราบแล้วก็รู้สึกปลื้มปิติ และขอทำให้รู้สึกว่ามีความสุข We've been in Laos for 5 days and we very much enjoyed our visit, and we have come to the stupa to learn something of the history of Laos and the history of the Buddhist religion, and we've been very impressed with what we've seen and respect the beliefs of the Lao people. พอได้มาแล้วก็รู้สึกว่าสถาปัตยกรรมของประเทศลาวนี่สวยงามมากเลยครับ แบบทั้งศักดิ์สิทธิ์ แล้วก็ดูสงบร่มเย็นน่ามาสักการะครับ พอได้โอกาสมาแล้วก็รู้สึกว่า รู้สึกสบายใจ แล้วก็รู้สึกปลื้มปิติครับ ที่มีโอกาสได้มาสักการะพระธาตุครับ ก็หวังว่าจะได้มีโอกาสได้มาเยี่ยมประเทศลาวอีกครับ นี่เป็นครั้งแรกที่ได้มาประเทศลาว แล้วก็ครั้งแรกที่ได้มาสักการะพระธาตุหลวงครับ ก็คิดว่าคงจะมีโอกาสได้มาอีกครับ ຍ້ອນຄວາມສັກສິດທີ່ມີມົນຂັງ ທີ່ເຮັດໃຫ້ຜູ້ຄົນຢາກມາພົບມາເຫັນ ແລະ ສຳຜັດດ້ວຍຕົນເອງ, ຈຶ່ງເຮັດໃຫ້ພະທາດຫຼວງໄດ້ກາຍເປັນສະຖານທີ່ໜຶ່ງທີ່ບົ່ງບອກເຖິງຄວາມເປັນຊາດລາວ, ທີ່ປຽບເໝືອນທູດວັດທະນະທຳຂອງຊາດລາວ ທີ່ແຂກຜູ້ມາຢາມຕ້ອງໄດ້ໄປຢ້ຽມຊົມ. ດັ່ງນັ້ນ, ເພື່ອຮັກສາໄວ້ເຊິ່ງຄຸນຄ່າ ແລະ ຄວາມສຳຄັນຂອງພະທາດຫຼວງວຽງຈັນ ທີ່ມີຕໍ່ຈິດວິນຍານແຫ່ງຄວາມຮູ້ສຶກຂອງຄົນລາວ, ຊາດລາວ, ຄົນລາວທຸກຄົນຄວນສືບຕໍ່ປົກປັກຮັກສາ ແລະ ທະນຸບຳລຸງອົງພະທາດ, ກໍຄືແບບຢ່າງປະພຶດປະຕິບັດອັນດີງາມທີ່ມີຕໍ່ອົງພະທາດແຫ່ງນີ້ ໃຫ້ຢູ່ຄູ່ຟ້າເມືອງລາວຕະຫຼອດໄປ.